ຊຸດຝຶກອົບຮົມການສຶກສາເສີມສ້າງຄວາມຊຳນານງານເພື່ອປະກອບອາຊີບໃຫ້ແກ່ບັນດາຄະນະຄູອາຈານວິທະຍາໄລ, ໂຮງຮຽນເຕັກນິກວິຊາຊີບໃນການນຳໃຊ້ພະລັງງານໄຟຟ້າແສງຕາເວັນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 22 ມິຖຸນາ 2026 ທີ່ຫ້ອງປະຊຸມວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ. ພາຍໃຕ້ການເປັນປະທານ ແລະ ກ່າວເປີດຊຸດຝຶກອົບຮົມຂອງທ່ານ ຄຳແວ່ນ ປັນຍານຸວົງ ອຳນວຍການວິທະຍາໄລເຕັກນິກວິຊາຊີບແຂວງບໍລິຄຳໄຊ, ມີບັນດາຄະນະຮັບຜິດຊອບຊຸດຝຶກອົບຮົມຈາກສະຖາບັນອາຊີວະສຶກສາ ພ້ອມດ້ວຍຕາງໜ້າຄະນະອຳນວຍການ, ຄູອາຈານໂຮງຮຽນວິທະຍາໄລເຕັກນິກວິຊາຊີບຈາກບັນດາແຂວງຕ່າງໆ ຕະຫຼອດຮອດຕາງໜ້ານັກສຶກສາວິທະຍາໄລເຕັກນິກວິຊາຊີບພາຍໃນແຂວງບໍລິຄຳໄຊເຂົ້າຮ່ວມ. ໂດຍລວມແລ້ວ, ການຈັດຝຶກອົບຮົມຄັ້ງນີ້ກໍເພື່ອເປັນການສ້າງຄວາມຮັບຮູ້ເຂົ້າໃຈເພີ່ມຕື່ມແກ່ບັນດາຄະນະຄູອາຈານໂຮງຮຽນ ແລະ ວິທະຍາໄລເຕັກນິກວິຊາຊີບ ໃນການສຶກສາເສີມສ້າງຄວາມຊຳນານງານເພື່ອປະກອບອາຊີບໃນອະນາຄົດ, ໂດຍສະເພາະແມ່ນການຮຽນຮູ້ເຂົ້າໃຈກ່ຽວກັບການນຳໃຊ້ພະລັງງານແສງຕາເວັນ. ທ່ານ ກິຄຳ ປຸນນະວົງ ຕາງໜ້າສະຖາບັນອາຊີວະສຶກສາ ຄະນະຮັບຜິດຊອບຈັດຊຸດຝຶກອົບຮົມ ໄດ້ລາຍງານໃຫ້ຮູ້ວ່າ ຈຸດປະສົງໃນການຈັດຝຶກອົບຮົມໃນຄັ້ງນີ້ກໍເພື່ອເປັນການເພີ່ມຂີດຄວາມສາມາດໃຫ້ແກ່ຄູອາຈານ ຕະຫຼອດຮອດນັກສຶກສາຂະແໜງໄຟຟ້າໃຫ້ສູງຂຶ້ນ, ເພື່ອແນໃສ່ໃຫ້ວິທະຍາໄລ ແລະ ໂຮງຮຽນເຕັກນິກວິຊາຊີບບັນດາແຂວງຕ່າງໆ ທີ່ຜ່ານການຝຶກອົບຮົມໃນຄັ້ງນີ້ ໄດ້ມີການພັດທະນາວຽກງານໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ. ນອກຈາກນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງການນຳໃຊ້ພະລັງງານໄຟຟ້າແສງຕາເວັນເຂົ້າໃນການດຳລົງຊີວິດປະຈຳວັນໃນປັດຈຸບັນ ແລະ ທິດທາງແຜນການ, ໂອກາດໃນການພັດທະນາໄຟຟ້າພະລັງງານແສງຕາເວັນໃນອະນາຄົດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ. ການຈັດຝຶກອົບຮົມໃນຄັ້ງນີ້ແມ່ນໄດ້ຮັບທຶນການສະໜັບສະໜູນຈາກບໍລິສັດ ລາສ ກຣຸບ ຈຳກັດມະຫາຊົນ ຈາກປະເທດໄທ. ການມາຄັ້ງນີ້ແມ່ນມາຝຶກອົບຮົມກ່ຽວກັບແອໂຊລາເຊວເນາະ, ເຊິ່ງມີສຳມະນາກອນເຂົ້າຮ່ວມຢູ່ແປດສະຖານອາຊີວະສຶກສາເນາະ, ຈະມີການຝຶກອົບຮົມແລກປ່ຽນບົດຮຽນເຊິ່ງກັນແລະກັນກ່ຽວກັບແອໂຊລາເຊວເນາະ, ເພື່ອໃຫ້ຄູອາຊີວະແປດສະຖານອາຊີວະສຶກສາໄປຜັນຂະຫຍາຍຕໍ່ສອນໃຫ້ແກ່ນັກຮຽນຂອງພວກເຂົາເນາະ. ແລະກະແອໂຊລາເຊວນີ້ແມ່ນມີຄວາມເໝາະສົມສຳລັບຫ້າງຮ້ານທີ່ໃຊ້ແອຍາມມື້ເວັນ ເຊັ່ນ ຊູເປີມາເກັດ, ຮ້ານມິນິມາດ ຫຼື ເປັນຫ້ອງການຕ່າງໆທີ່ໃຊ້ແອຍາມມື້ເວັນ. ແລະ ແອໂຊລາເຊວນີ້ເປັນແອທີ່ເປັນການປະສົມປະສານລະຫວ່າງໄຟດວງ ແລະ ໄຟແສງຕາເວັນເນາະ. ຖ້າຫາກວ່າໃນກໍລະນີທີ່ຍາມມື້ເວັນທີ່ບໍ່ມີແສງແດດ ຫຼືວ່າຟ້າຝົນຕົກຊີ້ ເຮົາບໍ່ສາມາດຜະລິດໄຟ, ແອໂຕນີ້ກໍຈະໃຊ້ໄຟດວງ 100% ເນາະ.